ເພິ່ນໄລ່ໜີຕິ ບໍ່ ຜິດກັນຕິບໍ່? ເຈົ້າໄປເຮັດຫຍັງໃຫ້ເພິ່ນບໍ່ລະ ເພິ່ນຈັ່ງໄລ່ໜີ? ຜິດກັນ. ບໍ່ໄດ້ເວົ້ານຳກັນຊຸມື້ນີ້ກໍໄດ້. ດຽວນີ້ຖືກັນແຫຼະ. ຖືກັນ. ຢູ່ຜູ້ດຽວຊິກະໄຫ້ບໍ່ ບາງທີນັ່ງຢູ່ກັບລູກ? ອັນນີ້ບໍ່ ເຈົ້າ ຜ້າເຈົ້າຫົ່ມນັ້ນເນາະ? ໂດຍ. ປາດໂທ້ ໄປ ຂໍໂທດເດີພີ່ນ້ອງເດີ ໄປເບິດເດີ. ປາດໂທ້ ເອົາເດີ ຄິວໄດ້ຢູ່ບໍ່ລະບາດ? ຄິວໄດ້ຢູ່ບໍ່? ມາຄິວ ມັນກໍໄດ້ ໄດ້ຢູ່ດອກ ໄດ້ຢູ່ດອກ. ສະຫວັດດີຄັບ ພີ່ນ້ອງປ້ອງປາຍສູ່ຄູ່ສູ່ຄົນຄັບ ແລະກະກຣາບສະຫວັດດີນະຄັບ ພີ່ນ້ອງ FC ຂອງບ່າວຕຽງທອງນຳເດີຄັບຜົມນະຄັບ ແລະກະກຣາບສະຫວັດດີພີ່ນ້ອງ FC ຂອງບ່າວລີນຳນະຄັບ ພີ່ນ້ອງຄັບ ທີ່ເຂົ້າມາເບິ່ງຊ່ອງນີ້ນະຄັບ. ພີ່ນ້ອງຄັບ ມື້ນີ້ກະຜົມມີຄລິບຂອງບ່າວລີນະຄັບ ມາຝາກມາຕ້ອນພີ່ນ້ອງນະຄັບ. ກະຂໍອະນຸຍາດນະຄັບ ບ່າວລີ ແລະກະແຟນຄລັບບ່າວລີນະຄັບ FC ບ່າວລີນະຄັບ ຂໍອະນຸຍາດເອົາມາຄລິບອ້າຍເພິ່ນນະຄັບ ເອົາມາຣີແອັກຊັນອີກລອບໜຶ່ງນະຄັບ ພີ່ນ້ອງຄັບ. ພີ່ນ້ອງກະຄືຊິໄດ້ເບິ່ງແລ້ວເນາະ ພີ່ນ້ອງເນາະ ນະຄັບ ຄລິບບ່າວລີທີ່ໄປຖ່າຍສອງແມ່ລູກນະຄັບ ທີ່ຢູ່ເຮືອນຫຼັງນ້ອຍໆນະຄັບ ພີ່ນ້ອງຄັບ ນະຄັບ ທີ່ເພິ່ນບໍ່ມີເຂົ້າກິນນະຄັບ ພີ່ນ້ອງຄັບ. ຄືຕ້ອງບອກວ່າເຮືອນຢູ່ກະບໍ່ມີນະຄັບ ເຮືອນຫຼັງນ້ອຍໆນະຄັບ ພີ່ນ້ອງຄັບ. ກະເປັນຕາສົງສານນະຄັບ ພີ່ນ້ອງຄັບ ຢູ່ແຖວບ້ານນ້ອງອີ່ຫຍັງເກາະ ນ້ອງເດີມນະຄັບ ພີ່ນ້ອງຄັບ. ກະເປັນຕາສົງສານນະຄັບ ຕ້ອງບອກວ່າໄດ້ບ່າວລີເພິ່ນບຸກເບີກນະຄັບ ໄດ້ໄປຊ່ອຍນະຄັບ ໄປຊ່ອຍເຫຼືອພີ່ນ້ອງນະຄັບ ໄປແຈກເຂົ້າຂອງນະຄັບ ພີ່ນ້ອງຄັບ. ກະຜົມມີຄລິບມາຝາກມາຕ້ອນພີ່ນ້ອງນະຄັບ ກະກ່ອນພີ່ນ້ອງຊິໄປເບິ່ງນະຄັບ ພີ່ນ້ອງ ຝາກພີ່ນ້ອງກົດຊັບສະໄຄບ໌ ກົດຄອມເມັນໃຫ້ກຳລັງໃຈນະຄັບ ພີ່ນ້ອງຄັບ. ກະບໍ່ເວົ້າຫຍັງຫຼາຍ ພີ່ນ້ອງຄັບ ໄປເບິ່ງຄລິບພ້ອມໆກັນນະຄັບ ພີ່ນ້ອງຄັບ. ເອົາ ພີ່ນ້ອງ ກະທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆເດີ ພີ່ນ້ອງເດີ ເບິດສູ່ຜູ້ສູ່ຄົນເນາະ. ຕອນນີ້ບ່າວລີມາຢູ່ບ້ານ ບ້ານຫຍັງເກາະ? ບ້ານອາລິງ ບ້ານອາລິງເນາະ ຫຼືວ່າບ້ານນ້ອງເດີມຫັ້ນແຫຼະ ເອົາເວົ້າງ່າຍໆ ພີ່ນ້ອງເອີຍເນາະ. ມາກໍເຫັນກັບທາງເຮືອນບ່າວນ້ອຍເພິ່ນບໍ່ ກຳລັງທຳພິທີຂຶ້ນເຮືອນໃໝ່ ອຶກກະທຶກຢູ່ ພີ່ນ້ອງເອີຍເນາະ. ເພິ່ນຂຶ້ນແລ້ວ ບໍ່ຮູ້ວ່າເພິ່ນຜູກຄໍຕໍ່ແຂນກັນຫຼືບໍ່ ຫຼືວ່າແນວໃດຈັ່ງໃດຢູ່ພີ້ເນາະ ພີ່ນ້ອງເນາະ. ບໍ່ຈັກໄດ໋ຕອນນີ້ ພີ່ນ້ອງເອີຍ. ສະບາຍດີເດີສອງໜຸ່ມເນາະ. ສະບາຍດີ. ເຈົ້າ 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 ພີ່ນ້ອງເອີຍ. ໂທ້ ເຫັນແຕ່ເພິ່ນດູດຢາກັນລະ ຄວັນກຸ້ມໆຢູ່ທາງນັ້ນກໍໄດ້. ຊິເວົ້າກໍບໍ່ໄດ້ເນາະ ຂຶ້ນເຂົາ ແມ່ນ ຊິຂຶ້ນໄປຮ່ວມນຳກໍຍາກ ພີ່ນ້ອງ ຖ່າຍຄລິບບໍ່ໄດ້. ເຮົາບໍ່ຢາກເຫັນເນາະ ພີ່ນ້ອງ. ແມ່ນ ຊິໄປບອກໃຫ້ເພິ່ນຢຸດກໍດຽວຜິດເພິ່ນອີກ ເວນອີກ. ພີ່ນ້ອງເອີຍ ໄປ ມີແຕ່ບ່າວລີ ອັນຊິເອົາເຂົ້າຂອງນີ້ແຫຼະ ແຈກຈ່າຍໃຫ້ພີ່ໃຫ້ນ້ອງແຖວໆນີ້ກ່ອນເນາະ. ນອກຈາກບ່າວນ້ອຍກັບນ້ອງເດີມແລ້ວ ມີໃຜອີກ ບ່າວນົງ ທີ່ ມີຫຼາຍຄົນຢູ່ ພີ່ນ້ອງເອີຍເນາະ. ນ້ອງເພິ່ນກະລືມຊື່ແຫຼະ ບໍ່ໄດ້ແວະໄປຫາເພິ່ນນະ ກະດົນແຫຼະ. ທາງບ່າວຕຽງກະຖ່າຍສອງເທື່ອ ພີ່ນ້ອງເນາະ. ຂາດເຂີນຫຼາຍຢ່າງ. ໂດຍ ໂດຍ ໂດຍ. ດິນທີ່ຢູ່ກໍບໍ່ມີນະ ເປັນເຮືອນເຂົາຮັບຈ້າງ ບ່າວລີ. ໂອ້ ຮັບຈ້າງແລ້ວກໍຫ້າມື້ເຂົາຈຶ່ງໃຫ້ຢູ່ໃນເຮືອນນັ້ນ. ເຮືອນນັ້ນບໍ່ແມ່ນເຮືອນດອກ ເປັນເຮືອນຄົວ ເຮືອນຄົວເຂົາ ເຂົາໃຫ້ຢູ່. ອັນທີ່ບ່າວຕຽງຖ່າຍແລ້ວໄຫ້ຕອນນັ້ນຫັ້ນບໍ່? ແມ່ນ. ຄົວຢູ່ນີ້ ຄົນພ້ອຍ ຕາຍໝົດ. ໂອ້ ໄປ ພາເຂົາໄປເບິ່ງແດ່ຊະ ໄປ. ໂດຍ ໂດຍ. ໄປ ໄປ ໄປເບິ່ງກ່ອນ ເປັນຈັ່ງໃດພີ່ນ້ອງເອີຍ. ເພາະວ່າມັນມີແບບໝູ່ບ້ານໜຶ່ງ ມັນຊິມີສີ່ຫ້າຫຼັງຄາທີ່ເພິ່ນຂາດແຄນຈັ່ງຊີ້ນະ ເນາະ ເນາະ. ຫຼັງນີ້ບໍ່ ພໍ່ນົງ? ໂດຍ ເປັນ ເຂົາ ອາໄສຢູ່ເຮືອນຄົວເຂົາເຈົ້ານະ ວ່າແລ້ວກໍບໍ່. ແມ່ນ. ໂອ້ ເຮືອນທຸກຢ່າງ ເພິ່ນວ່າ ດິນຕອນຫຍ້າກໍບໍ່ມີ ເປັນດິນເຂົາ ເປັນເຮືອນເຂົາ ເຮືອນຄົວເຂົາ. ໂອ້ ລາວນອນຢູ່ນີ້ ອັນນີ້ຕິ? ໂດຍ ໂດຍ. ສະບາຍດີເດີສາວເດີ. ໂດຍ. ຢູ່ເຮືອນກັບໃຜອັນນີ້? ຢູ່ກັບລູກ. ຢູ່ກັບລູກ. ແມ່ນ. ລູກກໍຍັງນ້ອຍໆຢູ່ ພີ່ນ້ອງເອີຍເນາະ. ຜົວເຈົ້າໄປໃສຊະ? ລາວຢູ່ເຮືອນ. ຢູ່ເຮືອນອ້າຍນ້ອຍ. ໄປຂຶ້ນເຮືອນອ້າຍນ້ອຍແມ່ນບໍ່? ພີ່ນ້ອງເບິ່ງ ທາງຂຶ້ນເຮືອນຂຶ້ນຊານລາວກະເນາະ. ໂດຍ. ນີ້ ນີ້ ເອົາເດີ ບ່າວນົງຂອບໃຈ. ເບິ່ງ ຂໍອະນຸຍາດເດີ ຂໍຂຶ້ນເຮືອນແດ່ເດີ. ໂດຍ. ຂໍໂທດເດີ. ໂອ້ຍ ຄັກແທ້ໆແລ້ວເບິ່ງຊົງນີ້. ປ້າ ໂລ່ງໂຈ້ງຄັກແທ້ນີ້. ພີ່ ຍາມມາໃນພີ້ກໍໄດ້ຊະ ຍາມມາໃນພີ້. ນອນບໍ່ນະ ເພິ່ນນອນບໍ່ນະ? ນອນ. ໄດ້ບໍ່ ໄດ້ບໍ່ ເບິ່ງໄດ້ ເບິ່ງໄດ້. ຮຽບຮ້ອຍເດ້ພີ່ນ້ອງເອີຍ. ຜູ້ຊາຍຫຼືຜູ້ຍິງອັນນີ້ເຈົ້າ? ຊາຍ. ຜູ້ຊາຍ. ສະບາຍດີເດີ ສະບາຍດີ ສະບາຍດີ ທາງບ່າວ ຊ່ອງບ່າວໂກເນາະ. ສະບາຍດີ. ພີ່ນ້ອງເອີຍ ອັນນີ້ບໍ່ໝ່ອງນອນເຈົ້ານະສາວ? ແມ່ນ. ຈັກຄົນຢູ່ນຳກັນນຳເຮືອນ? ຫ້າ. ຫ້າຄົນ. ໂດຍ. ລູກເຈົ້າຈັກຄົນ? ລູກສາມຄົນ. ໄປໃສເບິດຊະ? ນີ້ໄປ ໄປຫຼິ້ນ. ຜູ້ຍິງບໍ່ຫຼືຜູ້ຊາຍ? ໝົດຜູ້ຊາຍ. ຜູ້ຊາຍເບິດເລີຍ. ໂອ້ ເຮືອນໃຜອັນເຈົ້າຢູ່ນີ້? ເຮືອນຄົວເຂົາໃຫ້. ເຮືອນຄົວ ຫຼັງນີ້ບໍ່? ບໍ່ ເຮືອນຫຼັງໂຕໃຫຍ່. ຫຼັງໃຫຍ່. ຫຼັງໃຫຍ່ຫັ້ນ. ໂດຍ. ໂອ້ ພີ່ນ້ອງເຈົ້າບໍ່? ແຕ່ກີ້ພີ່ນ້ອງ ດຽວນີ້ບໍ່ຖືກັນ. ເອົ້າ ແສດງວ່າ ບໍ່ຖືກັນກໍຍັງເປັນພີ່ນ້ອງຄືເກົ່າລະວ່າ ບໍ່ຜິດກັນຕິ? ບໍ່ຄ່ອຍຖືກັນປານໃດ. ບໍ່. ຊ່າງວ່າ ເອົາ ຂໍໂທດເດີ ອັນ ຮັບຈ້າງ ແລ້ວກໍໃຫ້ເດັກເຮືອນຄົວໂຕນີ້ 10 ມື້ເຂົາໃຫ້ 10 ມື້ໄປເສຍຫຍ້າ ເຂົາໃຫ້ເຮືອນຄົວໂຕນີ້. ເຈົ້າໄປຮັບຈ້າງເສຍຫຍ້າໃຫ້ເຂົາເຈົ້າເລີຍ? ໂດຍ. 10 ມື້ ເຂົາເອົາເຮືອນຄົວນີ້ໃຫ້? ໂດຍ. ບໍ່ໄດ້ເອົາເງິນໃຫ້ຕິ? ບໍ່. ເອົາເງິນ ເອົາເຮືອນຄົວນີ້ໃຫ້ແທນ ໃຫ້ຢູ່ວ່າຊັ້ນຊະ. ໂທ້ ດິນນີ້ກໍບໍ່ໄດ້ແມ່ນດິນເຈົ້າເອງ ອັນນີ້ກໍໄດ້? ບໍ່ ດິນເຂົາຄືກັນ. ຈັກເພິ່ນຊິໄລ່ໜີມື້ໃດບໍ່? ບໍ່ຮູ້. ຊື່ຫຍັງເຈົ້ານະ? ຊື່ສິມ. ຊື່ນ້ອງສິມ. ໂດຍ. ຈັກປີແຫຼະ? 20 ປີ. ຫາກໍໄດ້ 20 ປີໜຶ່ງບໍ່? ໂດຍ. ສະແດງວ່າເຈົ້າເອົາຜົວແຕ່ຈັກປີຊັ້ນນະ? 14 ປີ. ເອົາແຕ່ 14 ປີພຸ້ນ. ໂດຍ. ມີລູກ ສາລີ. ເອົາແຕ່ສ່ຳນ້ອງສາລີເນາະ ເອົາຜົວແຫຼະ. ເອີຍ ພີ່ນ້ອງເອີຍ ບັດນີ້ແຫຼະ ຢູ່ນີ້ຈັກປີແລ້ວ ເຈົ້າຢູ່ນີ້ຊັ້ນນະ? ໄດ້ປະມານ 8 ປີ. 8 ປີແຫຼະ. ໂດຍ. ເຮືອນເຂົາເລີຍເນາະ. ເຮືອນຄົວ ໃຫ້ເວົ້າງ່າຍໆກໍໄດ້. ເວລາຟ້າລົງຝົນຕົກມາ ເຈົ້າຢູ່ແນວໃດຊະ? ຢູ່ບໍ່ເປັນແລ້ວ ເບິ່ງຊົງ. ໄປຢູ່ຕາລາງເຂົາ. ເພາະວ່າເບິ່ງກວ່າ ພີ່ນ້ອງເອີຍ ຟ້າກໍຕົກ ມັນເລາະເອົາຟ້າເນີ້ຍ. ຕອນນີ້ຄົນຫົວປຽກໝົດ ຝົນຕົກໝົດແຫຼະມື້ຄືນນີ້. ມື້ຄືນນີ້ກໍຕົກເລີຍເນາະ. ໂດຍ. ຕົກເບິດຄືນບໍ່? ບໍ່. ຊັ້ນ 9 ໂມງ 10 ໂມງ. ຕອນເຮົາເມືອແມ່ນຈັກບໍ່? ຊ່ວງເຮົາເມືອນະ ເບິ່ງຝົນກຳລັງຕົກຢູ່ ກຳລັງອອກແຕ່ເຮືອນນ້ອງສາລີ. ກິນເຂົ້າແລ້ວບໍ່ມື້ນີ້? ກິນ. ກິນກັບຫຍັງ? ກັບແຈ່ວ. ກັບແຈ່ວ. ໂດຍ. ເອົາ ອັນ ໂອ້ຍເນາະ ເຂົ້ານ້ຳເຈົ້າເອົາໃສກິນອັນນີ້ສາວ? ມີແຕ່ໄປຮັບຈ້າງ. ຜົວເຈົ້າໄປບໍ່? ໂດຍ. ຜົວໄປຮັບຈ້າງແລ້ວກໍຊື້ກິນ? ໂດຍ. ຊື້ເຂົ້າກິໂລເອົາ. ໃຊ້ເຂົ້າຍັງຈັກໂລດຽວນີ້? ອັນຍັງໜ້ອຍດຽວ. ອັນນີ້ຍັງເທົ່ານີ້? ໂດຍ. ອັນທີ່ນອນລາວກໍເອົາ ອອກໝົດແລ້ວເຫຼັກ. ເຫຼືອແຕ່ເຫຼັກ. ໂອ້ໂຫ ນອນເຈັບໝົດຕົ້ນໂຕ. ນົງເອີຍ ເບິ່ງນະ ໄປເບິດເລີຍ. ມັນກໍມາຫຍັງອັນນີ້ ທີ່ນອນເພິ່ນກໍເບິ່ງນີ້ ຂາດໝົດແລ້ວ. ໂອ້ໂຫ ທີ່ນອນເກົ່າເຂົາເຈົ້າໃຫ້ບໍ່ນີ້? ໂດຍ. ໂອ້ຍ ໂພດໂພແຫຼະພີ່ນ້ອງ. ໄຟເດ້ ໃຊ້ຈັ່ງໃດໄຟ? ໄຟຕໍ່ນຳອ້າຍ. ຕໍ່ນຳອ້າຍ. ໂດຍ. ລາວເສຍນຳກັນບໍ່ ຫຼືວ່າລາວເສຍ? ເສຍນຳກັນ. ແບ່ງກັນຕິ. ເດືອນເທົ່າໃດເຈົ້າເສຍຄ່າໄຟ? ເດືອນໜຶ່ງ 30 ຫາກບໍ່ມີເງິນເສຍ ເຂົາເສຍໃຫ້. 30 ກໍປະມານ 50 ບາດ 40 ກວ່າບາດນີ້ແຫຼະພີ່ນ້ອງ ເວົ້າເປັນເງິນໄທກໍໄດ້. ບໍ່ມີເນາະ ຄົນຄຳວ່າບໍ່ມີ 40 50 ບາດນີ້ມັນກະ ມັນຍາກນະພີ່ນ້ອງ. ບາງຄົນກະເປັນເສດເງິນຊ້ຳນະ ແຕ່ບາງຄົນກໍບໍ່ມີເນາະ. ໂພດໂພເລີຍ ເຈົ້ານີ້ກໍຊິໄປເຮັດຫຍັງກໍບໍ່ໄດ້ແລ້ວນີ້ ຄາລູກນ້ອຍເນາະ. ບໍ່ເປັນ. ມີແຕ່ໃຫ້ຜົວໄປ. ໂດຍ. ເບິດນີ້ໄປຊື້ມາໃໝ່ບໍ່ ຫຼືວ່າຈະໄດ້ໄປ? ມີແຕ່ອົດເອົາຫັ້ນແຫຼະ ຫາຜັກຫາຫຍ້າກິນ. ວ່າດອກ ຫຼືວ່າໄປເຊັນໄປຫຍັງນຳໃຜກ່ອນບໍ່ໄດ້ບໍ່? ໄປເຊັນເອົາ. ບໍ່ ເຂົາບໍ່ໃຫ້. ເຂົາຍັງບໍ່ມີເງິນໃຫ້ເຂົາຊີ້ບໍ່? ແບບສວນນະ ກໍເຮັດຢູ່ບໍ່ ສວນ? ເຮັດແຕ່ບໍ່ຫຼາຍ. ໄຮ່ບໍ່? ເຮັດສວນຫຍັງ ສວນກາເຟບໍ່? ບໍ່ ສວນມັນ. ສວນມັນບໍ່? ໂດຍ. ແຕ່ດິນມັນບໍ່ຫຼາຍ ດິນໝົດ ພວກບ້ານອາລັກເອົາບ່ອນພຽງໆ. ກັບຝືດເຄືອງແລ້ວ ເວົ້າໄປນີ້ເນາະ ພີ່ນ້ອງ. ຫ້າຄົນບໍ່ນອນ? ໂດຍ. ນອນນຳກັນນີ້ເບິດເລີຍຕິ? ໂດຍ. ເດັກນ້ອຍຕິ? ຄັບ ເມື່ອຄືນນີ້ກໍເພິ່ນນອນຢູ່ນີ້ໝົດ ຍຸງຄົບ. ພັດລົມພັດຫຍັງກໍບໍ່ມີອັນນີ້ເນາະ ເຈົ້ານີ້ເນາະ. ໄຟກໍໄຕ້ເບິ່ງຫັ້ນນະ ບໍ່ມີຮອດປັກສຽບ. ມີດອກດຽວນະ ເພິ່ນໄຕ້ໃຫ້ແຕ່ຢູ່ເຮືອນພຸ້ນ ແລ້ວກໍແລ້ວເລີຍບໍ່? ໂດຍ. ແລ້ວກໍເພິ່ນ ແບບໝູນເອົາເນາະ ໝູນເອົາ. ມີ ເອົາມາບີບຢູ່ນີ້ເດ້ນີ້ ໂດຍ ຕັກຢູ່ນີ້ ມີປັກຢູ່. ເຈົ້າຄົນບ້ານນີ້ເລີຍບໍ່? ບໍ່ ຢູ່ບ້ານໜອງຕະໄກ່ ມາເອົາຜົວຢູ່ນີ້. ໄກບໍ່? ສາລະວັນ. ໂອ້ ຢູ່ສາລະວັນພຸ້ນ. ໂດຍ ໃກ້. ບ້ານບ່າວບຸນສາລະວັນພຸ້ນ. ຢູ່ແຂວງສາລະວັນ ແລ້ວມາເອົາຜົວຢູ່ພີ້ບັດນີ້. ໂດຍ. ອັນນີ້ບ້ານຜົວເຈົ້າແທ້ໆ ອັນນີ້. ໂດຍ. ເຮືອນເຈົ້າຢູ່ພຸ້ນກໍທຸກຍາກບໍ່? ທຸກຄືກັນ ຢູ່ພຸ້ນທຸກຄັກ ເຂົ້າກິນພໍໄດ້ກິນ. ເຂົ້າພໍໄດ້ກິນຢູ່ ຢູ່ພຸ້ນຕິ? ໂດຍ. ຄືໄດ້ເອົາຜົວແຕ່ຍັງນ້ອຍ ແລ້ວກໍມາຢູ່ນຳຜົວເລີຍເນາະ? ໂດຍ. ພໍ່ແມ່ເພິ່ນບໍ່ໄດ້ຫ້າມບໍ່ ເອົາຜົວແຕ່ນ້ອຍ ໆ? ບໍ່. ເພາະວ່າມັນກໍບໍ່ໄດ້ຕ່າງຈາກຄົນຢູ່ເຊໂປນເນາະ ເພິ່ນເອົາຜົວນະ ເອົາຍ້ອນວ່າບໍ່ມີ ແລ້ວກໍມາກັນສາ ພາກັນສ້າງກັນສາ. ໃຜຢູ່ເຮືອນເຈົ້າຢູ່ພຸ້ນຊະເດ້? ໃຜຢູ່ເຮືອນແມ່ເຈົ້າ? ບໍ່ມີໃຜ. ພໍ່ແມ່ເຈົ້າເດ້? ພໍ່ແມ່ຕາຍປະ. ເຮົາເປັນລູກກຳພ້ອຍນະ ຊະນີ້ເນາະ ເຮົາເວົ້ານີ້ເນາະ. ພໍ່ແມ່ເຈົ້າຕາຍຕັ້ງແຕ່ເຈົ້າອາຍຸສ່ຳໃດ? ຍັງນ້ອຍໆ ສ່ຳນີ້. ບໍ່ຈັກຊ້ຳນະ ພໍ່ແມ່ບໍ່ເຫັນຊ້ຳເນາະ. ໂດຍ. ບໍ່ຈື່ຮອດພໍ່ຮອດແມ່ຊ້ຳບາດນີ້. ແຕ່ເຈົ້າເອົາຜົວແຕ່ທຳອິດນັ້ນ ພາກັນຢູ່ໃສຊະ? ຢູ່ນີ້. ຢູ່ເຮືອນຍ່າ ບັດຢູ່ເຮືອນຍ່າເຂົາໄລ່ໜີ ພວກຂ້ອຍລົງມາຢູ່ນີ້. ນີ້ບໍ່ ນັ້ນບໍ່? ເປັນຫຍັງເພິ່ນຈັ່ງໄລ່ໜີ? ບໍ່ຮູ້. ລະເປົ່າລູກກໍຮ້ອນ ພີ່ນ້ອງເອີຍເນາະ. ໂອ້ຍ ອາກາດມັນກໍເອົາໆ ມື້ນີ້ກໍໄດ້ ສະແຫຼະນີ້ ເຈົ້າ ອັນ ສະເນາະ ອັນເພິ່ນໄລ່ໜີຕິ ບໍ່ ຜິດກັນຕິບໍ່? ເຈົ້າໄປເຮັດຫຍັງໃຫ້ເພິ່ນບໍ່ລະ ເພິ່ນຈັ່ງໄລ່ໜີ? ຜິດກັນ. ບໍ່ໄດ້ເວົ້ານຳກັນຊຸມື້ນີ້ກໍໄດ້. ດຽວນີ້ຖືກກັນແຫຼະ. ຖືກກັນແລ້ວ. ໂດຍ. ເປັນຫຍັງເຈົ້າຈັ່ງຢາກໄຫ້? ເວົ້າແລ້ວຄືວ່າຈັ່ງນ້ຳຕາໄຫຼ ມັນເປັນຫຍັງ? ລາວເວົ້າເພິ່ນໄລ່ໜີນະ ນ້ຳຕາລາວຊຶມ ຢາກໄຫ້. ບ່າວຕຽງຖາມຫຍັງເຈົ້າມື້ນັ້ນ ເຈົ້າຈັ່ງນ້ຳຕາໄຫຼ ເຈົ້າຈື່ຢູ່ບໍ່? ບໍ່ຈື່. ບໍ່ຈື່. ວ່າເຫັນ ກໍຜູ້ນີ້ລະວ່າ ທີ່ບ່າວຕຽງມາສຳພາດມື້ນັ້ນ ເຫັນລາວໄຫ້ ນ້ຳຕາລາວໄຫຼ. ເຈົ້າຄິດເຖິງເລື່ອງຫຍັງສາວ ນ້ຳຕາເຈົ້າຈັ່ງໄຫຼ? ບອກໃຫ້ຂ້ອຍຟັງແດ່. ຄິດເລື່ອງທຸກຍາກແຫຼະ. ຢ້ານບໍ່ມີເຂົ້າກິນ ເຮືອນຢູ່ກໍບໍ່ມີ. ເປັນສອງຜົວເມຍນີ້ກໍຍັງວ່າງ່າຍຢູ່ເນາະ ບັດນີ້ບັດລູກກໍສາມຄົນນະ ຍັງລຳບາກຂຶ້ນລຳບາກ. ລູກເຈົ້າເຂົ້າໂຮງຮຽນບໍ່? ເຂົ້າ. ເຂົ້າເບິດສອງບໍ່ຜູ້ໃຫຍ່? ໂດຍ. ຢູ່ຜູ້ດຽວຊິກະໄຫ້ບໍ່ ບາງທີນັ່ງຢູ່ກັບລູກນີ້? ແພລາວກໍຂາດໄປແລ້ວ ອັນແພເຈະລູກນີ້ກໍເລີຍ ໂພດໂພ. ມີຈັກຜືນອັນນີ້? ມີແຕ່ຜືນດຽວ. ມີອັນດຽວນີ້ບໍ່? ໂດຍ. ປາດເທີ ອັນນັ້ນຜ້າຫົ່ມບໍ່? ຜ້າຫົ່ມເຈົ້າບໍ່ ອັນນັ້ນນະ? ໂດຍ. ກະເປົາ ຜູ້ນີ້ບໍ່ລູກນະ? ໂດຍ. ຂຶ້ນມາພີ້ດູ ມາພີ້ດູ ມາພີ້ລູກ. ຂຶ້ນມາ. ຕົວໃດຜ້າເຈົ້າຫົ່ມນະລູກ? ເອົາມາເບິ່ງ ຕົວໃດຜ້າຫົ່ມ ອັນນັ້ນບໍ່ຜ້າຫົ່ມນະ? ມາໃຫ້ອ້າຍເບິ່ງດູ ໃຫ້ລູກເຈົ້າເອົາມາກໍໄດ້. ໂດຍ. ເອົາມາ ຕົວນັ້ນບໍ່ຜ້າຫົ່ມ? ຜ້າກົມ. ຕົວໃດຜ້າເຈົ້າຫົ່ມ ຕົວນີ້ບໍ່? ໂດຍ. ພີ້ມາ ພີ້ມາເລີຍ ເບິ່ງ. ໄດ້ກິນເລີຍ ໄດ້. ມານັ່ງພີ້ ມານັ່ງ ເຈົ້ານະມານັ່ງພີ້. ໄດ້ກິນຕົວນັ້ນ. ນັ່ງພີ້. ນັ່ງລົງເລີຍ. ກະໝໍ້. ໂຕ ນອກໄປ. ສະບາຍດີລູກ ສະບາຍດີ ສະບາຍດີ. ສະບາຍດີ. ອັນນີ້ບໍ່ເຈົ້າ ຜ້າເຈົ້າຫົ່ມນະລູກ? ໂດຍ. ປາດໂທ້ ໄປເບິດເລີຍ ຂາດເບິດເລີຍເນາະ. ເຈົ້ານອນຢູ່ໃສຫຳ? ຢູ່ທາງຫຼັງນີ້ ນຳແມ່ນີ້ບໍ່? ກິນເຂົ້າກັບຫຍັງມື້ນີ້? ແຈ່ວ. ເຂົ້າກັບແຈ່ວ. ຊື່ຫຍັງນີ້? ລາສີ. ຊື່ຫຍັງເກາະ? ທ້າວລາສີ. ລາສີ. ໂດຍ. ຈັກປີແລ້ວຫຳ? 10 ປີ. ລູກກົກບໍ່ ຫຼືລູກ? ລູກກົກ. ລູກກົກເລີຍໂຕນີ້. ເຂົ້າໂຮງຮຽນບໍ່? ໂດຍ. ຮອດໃສແລ້ວ? ເຂົ້າ ປ.2. ປ.2 ບໍ່ໄດ້ເຂົ້າບໍ່ຊະມື້ນີ້ລູກ? ມື້ນີ້ບໍ່ໄດ້ໄປບໍ່? ເປັນຫຍັງຄືບໍ່ເຂົ້າ? ເລີກ. ເລີກ. ມີການໄວ້ຮຽນ. ຄືແມ່ລາວເນາະ ອັນນີ້ກໍໄດ້ ຜູ້ນີ້ກໍໄດ້. ໂອ້ຍ ກະບາດເດ້. ລູກຜູ້ນ້ອຍນີ້ກະ ອັນຜູ້ຊາຍເດ້ ເຈົ້າເວົ້າກີ້ນີ້ເນາະ ນີ້ກະເນາະ. ໂດຍ. ຜູ້ຊາຍເບິດເລີຍ ອ້ອຍຕ້ອຍເລີຍ. ແລ້ວເບິ່ງ ເອົາມາໃຫ້ອ້າຍເບິ່ງດູ ເຂົ້າ ເອົາເຂົ້າມາໃຫ້ອ້າຍເບິ່ງດູ. ເຂົ້າ ຄັນເບິດນີ້ກໍແລ້ວ. ສອບເທົ່າໃດເພິ່ນຂາຍນີ້? 700,000. 700,000 ພຸ້ນແຫຼະ. ໂດຍ. ແພງແທ້. ມາໄດ້ອີກຈັກເທື່ອນີ້ສາວ? ສອງ. ມາໄດ້ອີກສອງເທື່ອ. ໂດຍ. ສອງພາກ ເນາະ. 50 ໂລໄດ້ບໍ່ເດືອນໜຶ່ງນີ້ ກຸ້ມຢູ່ບໍ່ ຄອບຄົວເຈົ້ານີ້? ສອບໜຶ່ງ. ສອບໜຶ່ງ ໄດ້ ໄດ້ຢູ່ເນາະ. ໂດຍ. ກະບາບເດ້ ທີ່ນອນກະຜຸພັງໝົດເລີຍ ຂາດດຳໝົດແລ້ວນະ ບໍ່ໄດ້ເປັນຕາເອົານະ ຊັ້ນກໍໄດ້ເອົາສາດຮອງເອົາ ສາດກັບຜືນດຽວ ສອງຜືນກັບອັນນີ້ບໍ່? ສາດຕົວນີ້ເຂົາໃຫ້. ອັນນີ້ເຂົາໃຫ້ອັນນີ້. ໂດຍ. ໂພດໂພເລີຍ. ຜົວເຈົ້າຫາເງິນມັນກໍບໍ່ພໍຊິໄດ້ເປັນກອບເປັນກຳ ບໍ່ພໍຊິໄດ້ເກັບໄດ້ນັ້ນເນາະ. ມື້ເທົ່າໃດເພິ່ນໄປຫາແຕ່ເຂົາ? ເປັນວັນເຂົາຈ້າງ. ເຈົ້າ. 100,000 ກໍ ມື້ລະແສນ. ໂດຍ. ຊື້ເຂົ້າສານເລີຍ. ຊື້ເຂົ້າຊື້ຫຍັງມານີ້ກໍເບິດແລ້ວຕິ? ໂດຍ. ແມ່ເຈົ້າເອົາເງິນໃຫ້ໄປໂຮງຮຽນນະ ມື້ຈັກພັນລູກ? ສອງ. ມື້ລະ 2,000 ໄດ້ຊຸມື້ຢູ່ບໍ່? ໂດຍ. ໄດ້ຫຼາຍສຸດເທົ່າໃດ? 2,000. 2,000 ນະຫຼາຍສຸດເລີຍ. ເບິດບໍ່? ໂດຍ. ລຳບາກແລ້ວພີ່ນ້ອງເອີຍເນາະ ຢູ່ນັ້ນນີ້. ຖ້າເຈົ້າມີເງິນມີທອງ ໄດ້ເງິນເປັນກອບເປັນກຳມາ ເຈົ້າຊິເຮັດຫຍັງກ່ອນ? ປຶກສາກັນໄວ້ກັບຄອບຄົວເຈົ້າ. ຢາກຊື້ດິນກັບເຮືອນ. ຢາກຊື້ດິນກັບຊິເຮັດເຮືອນ. ໂດຍ. ໃຫ້ມັນດີໆແດ່ເນາະ. ດິນເຂົາເຈົ້າຂາຍແພງບໍ່ຢູ່ພີ້? ບໍ່ຮູ້ຄືກັນ. ມັນແລ້ວແຕ່ໝ່ອງນີ້ເນາະ ວ່ານ້ອງເນາະ. ຄືເຮືອນ ຄືດິນນ້ອງສາລີນີ້ກໍ 10 ປາຍລ້ານນະ ແລ້ວແຕ່ ແລ້ວແຕ່ເຂົາຊິເວົ້າກັນ. ໂດຍ ໂອ້ຍ ຂໍໂທດພີ່ນ້ອງ ອັນແພງບໍ່ດິນເພິ່ນຂາຍຢູ່ບ້ານ? ກໍບໍ່ແພງປານໃດ. ຈັກລ້ານ? ໜ້ອຍດຽວ ດິນກໍປະມານ 10 ລ້ານ. ແພງແລ້ວນະ ດິນໜ້ອຍໜຶ່ງແຕ່ຂາຍ 10 ລ້ານ. ມີຢູ່ບໍ່ເພິ່ນຢາກຂາຍດຽວນີ້? ບໍ່ຮູ້ຄືກັນ. ເພາະວ່າບໍ່ໄດ້ໄປຖາມຕິ ບໍ່ມີເງິນຊິຊື້ເນາະ. ໂດຍ. ວ່າຊັ້ນຊະ ພີ່ນ້ອງເອີຍ. ກິນນົມເຈົ້າ? ບໍ່ໄດ້ກິນ. ອັນນັ້ນຈັ່ງວ່າກິນນົມເຈົ້ານີ້ບໍ່? ໂດຍ. ໂອ້ຍ ໄອມາແລ້ວບັດນີ້ພີ່ນ້ອງ. ໃສ່ເພິດໃສ່ຫຍັງໃຫ້ລູກຢູ່ບໍ່? ບໍ່ມີ. ບໍ່ມີຊຸດນັ້ນໃສ່? ບໍ່. ພີ່ນ້ອງເອີຍ ໄປ ຈະໄປເອົາອັນນັ້ນນຳລົດຂ້ອຍໄປ ອັນນັ້ນຢູ່ແນວກິນໄປ. ເອົາປິດກ້ອງກ່ອນກໍໄດ້ຫວາ. ອັນນີ້ແມ່ນຫຍັງເຈົ້າ ອັນນີ້ຊະ? ບໍ່ມີເກີບ. ແມ່ນຫຍັງອັນນີ້? ໃຊ່ ຂອງເຈົ້າບໍ່? ໂດຍ. ແມ່ນຫຍັງ? ຂຸມວິດ. ຫ້ອງນ້ຳ ຫ້ອງນ້ຳບໍ່ອັນນີ້? ຂຸມວິດ. ໂອ້ໂຫ ໂອ້ຍ ຂໍໂທດເດີພີ່ນ້ອງເດີ. ໄປເບິດເດີຈ້າ. ປາດຕະ ໄປກະວ່າປະແນນເຮືອ ຈໍມາ ໄດ້ບ້ານເຮືອບໍ່? ບ້ານເຮືອອ້າຍ ອາຈໍ ເປັນແຕ່ເອົາ ຕັງບໍ່? ບາຍໄປເລີຍ ຫ້ອງນ້ຳລາວນີ້ ໂຍແຫ້ງໄປ ເນາະ. ເປັນໂທດອີກເດ້ເນາະ ເວນອີກ ເວນ ເວນ. ໄປ ຕົ້ນຫຍັງ ຕົ້ນທຸລຽນບໍ່ນີ້? ໂດຍ. ໂອ້ ຄັກເດ້ເນາະ. ໂຕນີ້ເຮືອນໃຜຊະ ໂຕນີ້ນີ້? ເຮືອນເຂົາ ບໍ່? ພິການ ພິການບໍ່? ໂດຍ. ໂອເຄ ໄລ່ລຽກກັນເລີຍນະ ແມ່ນເບິດຄົນຫຼັງນີ້ບໍ່? ຫຼັງເຮືອນໃຜຊະ? ໂອ້ຍ ນີ້ແຫຼະເຮືອນຍ່າ. ເຮືອນຍ່າເຈົ້າບໍ່? ໂດຍ. ໂອ້ ເອົ້າ ແຕ່ວ່າຫຼັງນີ້ບໍ່ແມ່ນ ຄົນລະຫຼັງ. ແຊວຢູ່ ຈັ່ງໃດກໍໄດ້ເນາະ. ຍັງອາບນ້ຳບໍ່ແມ່? ຄືຂຽນສິ້ນຄັກແທ້. ບໍ່ມີເສື້ອ. ຮະ? ບໍ່ມີເສື້ອຫົ່ມ. ບໍ່ມີເສື້ອໃສ່. ວ່າດອກ ອັນໃດກໍໄດ້. ເອົາບໍ່? ເອົາຄັນໃດ. ບໍ່ມີເສື້ອໃສ່. ມາພີ້ ມາພີ້ ບໍ່ມີເສື້ອໃສ່ນະ ມາ ຊິເອົາໃຫ້ມາ. ມານີ້ ມານີ້ ມານີ້. ວ່າບໍ່ມີເສື້ອໃສ່ເນາະ. ຊິເອົາໃຫ້ມາ. ບໍ່ແມ່ນເຮົາຊິດ່າຊິປ່ອຍລູກເຮົາ. ເຮົາກໍບໍ່ໄດ້ວ່າຫຍັງ. ເຂົ້າໃຈ ເຂົ້າໃຈ ບໍ່ໄດ້ວ່າຫຍັງທັງນັ້ນແຫຼະ. ຢາກຮູ້ແຄ່ນັ້ນແຫຼະ ບໍ່ມີເສື້ອໃສ່ແລ້ວຊິເອົາໃຫ້. ລູກເຈົ້າຈັກເດືອນລະສາວ? 8 ເດືອນ. ຜູ້ຊາຍອັນນີ້ເນາະ. ໂອ້ ກະເປົາອັນ ຊື້ກະເປົາ. ເລີກໄປ ເລີກໄປເຄິ່ງໜຶ່ງກໍໄດ້. ໂອເຄ. ແຕ່ວ່າເຈົ້າຈະເຝົ້າດູດເດີ. ບໍ່ໄດ້ມາແລກ. ພີ້ ມາພີ້ ມາພີ້ ມາພີ້. ຕ້ອງດູດເດ້ ດີບໍ່? ນ້ອຍໆ ຈັບເລີຍ. ນ້ອຍໆ ນ້ອຍໂພດບໍ່? ຂອບໃຈຫຼາຍໆ. ຄືຊິນ້ອຍໂພດເນາະ ນ້ອຍໂພດ. ນ້ອຍ ອ່ະ ໃຫຍ່ກັນ. ບໍ່ ນ້ອຍໆ ອັນນີ້ພໍດີເຈົ້າ ອັນນີ້ ເສື້ອຍືດ ພໍດີເຈົ້າ ອັນນີ້. ເອົາ ບໍ່ ເຮົາຊາເບິ່ງໃຫ້ໃໝ່. ອັນນີ້ ດຽວນີ້ໃຫ້ຊາວລາວ ຊິພໍດີອັນນີ້. ເສື້ອນີ້ ບໍ່ ເຮົາຊິຫາເບິ່ງໃຫ້ໃໝ່ເຈົ້ານະ. ຢູ່ນີ້ໃສ່ຢາສູບ. ເຈົ້າມັນຄົນລະໄຊ. ໃສ່ຂະໜົມ ຮະ? ໄຜ່ ກໍໄຜ່ຈຸ ແນກເອົາໃໝ່ ແນກເອົາໃໝ່ພໍດີ. ງາມບໍ່? ງາມ. ເອົາໃສ່ສົບໃຫ້ເຮົາເບິ່ງດູ. ມາລອງສົບ ມາລອງສົບ. ໂອ້ຍ ອາຍສົບ ບໍ່ມີເສື້ອສອນ. ບໍ່ ສົບຂວມສິ້ນເຈົ້າໂລດໄດ໋. ໂງ່ ແນ່ ໂດນດ່າຍ້ອນເຈົ້າ ຢ່າ ໂງ່ລະຫວາ ໂດນດ່າຍ້ອນ. ເອົາມາພີ້ບາດນີ້ ງາມແຫຼະ ມາເບິ່ງດູຫາບາດນີ້. ຮະ? ໄປເລີຍ. ສິ້ນບໍ່ຕ້ອງເອົາລົງກໍໄດ້ ອັນນີ້ກໍງາມເດີ. ຂອບໃຈເອີຍ. ໂອ້ ຂອບໃຈຫຼາຍໆ. ມາແຕ່ໄທພຸ້ນເດ້ນີ້ ເສື້ອນີ້. ແມ່ນແລ້ວ. ບໍ່ໄດ້ມາໃກ້ໆເດ້ນີ້. ເອົາແມ່ ມືເລືອກໃສ່ເອົາ. ຈອກຢູ່ດັງ. ເອົາມືເລືອກໃສ່ເດີ. ເອົາ ໂອ້ຍ ຂອບໃຈຫຼາຍໆ. ລາວບໍ່ມີເສື້ອໃສ່. ຢູ່ດີມີແຮງເດີ ລູກຫຼານເອີຍ ໃຫ້ລ່ຳໃຫ້ລວຍ. ເວົ້າຊື່ໆນະ ບໍ່ມີເສື້ອ ວ້າວ ບໍ່ມີຈັກໂຕ. ຫົ່ມເສື້ອ ຄືຫົ່ມເສື້ອລູກຂ້ອຍ ກໍລູກສາວຂ້ອຍເພິ່ນວ່າ ໂອ້ຍ ແມ່ຫົ່ມເສື້ອຕົວເອງ. ໂອ້ຍ ຂອບໃຈຫຼາຍໆນະລູກເດີ. ຂອບໃຈຫຼາຍໆ. ໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ. ເອົາມາຕົ້ມກິນ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ. ໃຫ້ ຢູ່ດີມີແຮງ ຢູ່ດີມີແຮງ. ຫາເງິນກໍໄດ້ເງິນ ຫາຄຳກໍໄດ້ຄຳ. ໂດຍ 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 ມາພີ້ຊະ. ບອກໄປເລີຍ. ດີແລ້ວ ດີແລ້ວ ໄດ້ເສື້ອລະໄປອັດລາດບາດນີ້ ໄປຈ້ອຍ. ອາດຈະເສື້ອກໍເອົາໃສ່ນີ້ເລີຍເນາະ. ໂດຍ. ເອົາ ມາຕົ້ມກິນເດີ. ໄປຊິເອົາເຂົ້າໃຫ້ເພາະເຂົາມີເຂົ້າຢູ່. ເຂົ້າໜຽວເດີ ຄິວໄດ້ຢູ່ບໍ່ລະບາດ? ຖືໄດ້ຢູ່ບໍ່? ມາຖືສອງ ມັນກໍໄດ້ ໄດ້ຢູ່ດອກ ໄດ້ຢູ່ດອກ. ລະເຈະລູກ ລູກລະຕື່ນກໍບໍ່ໃຫ້ເນາະ. ໃສ່ວະ ໃສ່ວະ ອັນນີ້ເດ້ ປາກະປ໋ອງເຮົາເຫຼືອສີ່ປ໋ອງ ພໍດີຂ້ອຍໃຫ້ເຈົ້າເບິດເດີ ໄປກິນເດີ. ໄປສູ່ລູກກິນ ກັບເຂົ້າໄປ 5 ໂລ ພີ່ນ້ອງ. ດຽວໃຫ້ລາວແບ່ງກັນກິນ. ເອົາວາງກ່ອນກໍໄດ້ ວາງກ່ອນ ວາງກ່ອນ. ແລະ ນົບມືຂອບໃຈຜູ້ໃຫຍ່ໃຈດີເພິ່ນແດ່ເດີ ເພິ່ນຝາກເສື້ອຜ້າໜ້າແພ ຕົ້ມຂະໜົມນີ້ແຫຼະມາ. ຜູ້ໃຫຍ່ໃຈດີ ຂໍໃຫ້ລ່ຳໃຫ້ລວຍເດີ. ໂດຍ ຂໍສຸຂະພາບແຂງແຮງ. ໂດຍ ຢູ່ດີມີແຮງເນາະ. ເອົາເມືອສູ່ລູກສູ່ເຕົ້າກິນເດີ ພໍ່ເດີສາວເດີ. ໂດຍ. ໄດ້ຢູ່ບໍ່? ໄດ້ຢູ່ບໍ່? ຄືໄດ້ຢູ່ບໍ່? ໄດ້ບໍ່? ໄດ້. ບອກໂກໄປ. ບອກໂກໄປຊ່ອຍລາວບໍ່? ຊິຊ່ອຍບໍ່? ໂອເຄ ໂອເຄ.